ປັດຈຸບັນຄືເຮົາຮູ້ທັນອະດີດ. ເມື່ອເຮົາຮູ້ທັນອະດີດນະ ອະນາຄົດມັນກໍບໍ່ມີ. ເມື່ອອະນາຄົດບໍ່ມີ ກໍສະແດງວ່າເຮົາກໍຢູ່ກັບສະຕິ ຢູ່ກັບປັດຈຸບັນ. ມັນເປັນລັກສະນະວ່າວົນໄປວົນມາຈັ່ງຊີ້ນະ. ທີ່ຈິງມັນກໍບໍ່ມີຫຍັງ ມັນເປັນລັກສະນະການໄປການມາ ການວົນໄປວົນມາຊື່ໆ. ມັນເປັນວົງວຽນ ວຽນໄປວຽນມາ. ຫຼັບໄຫຼ ເອີ້ນວ່າຫຼັບໄຫຼ ວັງວົນ. ແຕ່ເຮົາຢູ່ກັບຄວາມຮູ້ສຶກໂຕແບບນີ້ເນາະ ຢູ່ແບບທຳມະຊາດ ຢູ່ກັບການສຳຜັດເຫັນ ຢູ່ຄວາມທີ່ເຮົາສາມາດຮູ້ສຶກສຳຜັດໄດ້ໃນປັດຈຸບັນນີ້. ນີ້ເອີ້ນວ່າການຕື່ນ. ຕື່ນນີ້ ເມື່ອເຮົາຕື່ນແລ້ວ ເຮົາ ເຊັ່ນວ່າ ເຮົາກໍຈະບໍ່ຮູ້ສຶກຫຼາຍແມ່ນບໍ່? ເຊັ່ນວ່າເຮົາກໍຈະບໍ່ຮູ້ສຶກໂກດຫຼາຍບໍ ຫຼືວ່າເຮົາຈະບໍ່ຮູ້ສຶກເຫງົາຫຼາຍ ຫຼືວ່າເຮົາຈະບໍ່ຮູ້ສຶກດຽວດາຍຫຼາຍນະ. ແຕ່ເຮົາລືມປັດຈຸບັນ ລືມການເຫັນກັນ ການຜັດສະໃນປັດຈຸບັນຊີ້ນະ. ເຮົາກໍຈະຮູ້ສຶກເຊັ່ນວ່າເຫງົາ ໂສກເສົ້າ ເສຍໃຈ ຫ່ວງ ອາໄລອາວອນ ຄິດຮອດພາບ ຄິດຮອດບ້ານ ຄິດຮອດບຸກຄົນ. ນີ້ເອີ້ນວ່າເຮົາວົນວຽນ ແລະ ເຮົາບໍ່ໄດ້ຢູ່ກັບໃນສິ່ງທີ່ເຮົາເປັນປັດຈຸບັນຫັ້ນນະ. ບໍ່ໄດ້ຢູ່ປັດຈຸບັນ ມັນຢູ່ໃນ ນີ້ກໍພະຍາຍາມເອົາພຸດໂທກັບລົມນີ້ ຄືແມ່ນລະ ເປັນເຄື່ອງມືໃນການດຶງໃຫ້ມັນຢູ່ປັດຈຸບັນ. ເພາະທັງໝົດມັນເປັນລັກສະນະວົງວຽນ ຄືນ້ຳມັນວົນໄປວົນມາຊີ້ນະ. ເຮົາຢູ່ໃນແບບນັ້ນ ຢູ່ແບບນັ້ນ ມັນຈະເປັນຖືກຫຼືຜິດ ມັນກໍເປັນວົງວົນ ມັນຈະເປັນເຂົ້າໃຈຫຼືບໍ່ເຂົ້າໃຈ ມັນກໍຢູ່ໃນວົງວົນ. ຖືກໃຈຫຼືບໍ່ຖືກໃຈ ມັນກໍຢູ່ໃນວົງວົນ. ເສຍໃຈຫຼືວ່າບໍ່ເສຍໃຈ ມັນກໍຢູ່ໃນວົງວົນ. ມັນຢູ່ໃນວົງວົນ ມັນກໍ ມັນໜັກ. ພະຍາຍາມຝຶກສະຕິໃຫ້ມັນຫຼາຍ. ບາງທີກໍພຸດໂທໄປນຳ ພະຍາຍາມດຶງໃຫ້ມັນຕື່ນໂຕນະ ໃຫ້ມັນຕື່ນໂຕຫຼາຍໆ ມັນລະຖືກ. ແຕ່ວ່າມັນກໍເຮັດຍາກ ເພາະສ່ວນຫຼາຍເຮົາກໍບໍ່ມັກຄວາມຕື່ນໂຕຢູ່ແລ້ວ. ສ່ວນຫຼາຍກໍມັນບໍ່ໄດ້ມ່ວນເດ້ ໝາຍເຖິງວ່າມັນບໍ່ມ່ວນ ມັນບໍ່ໄດ້ມ່ວນ ມັນກໍເລີຍຢູ່ຍາກ. ແຕ່ຖ້າເຮົາເຮັດໄດ້ນີ້ ເຮົາເຮັດໄດ້ນີ້ ເຮົາຈະບໍ່ໜັກ ເຮົາຈະເບົາ ອາລົມເຮົາກໍຈະນ້ອຍລົງຫັ້ນນະ. ຄວາມເຫງົາກໍຈະນ້ອຍລົງ ຄວາມເສົ້າກໍຈະນ້ອຍລົງ ຄວາມຄິດຮອດນັ້ນນີ້ກໍຈະນ້ອຍລົງ. ຖ້າອອກຈາກວົງວົນໄດ້ ມັນກໍຈະນ້ອຍ ອອກບໍ່ໄດ້ມັນກໍຫຼາຍ. ສະຕິອີກເກົ່າ ຕື່ນໂຕ ຢູ່ຄວາມຮູ້ສຶກໂຕ ຢູ່ຄວາມຮູ້ສຶກໂຕໃນຕົວເອງກໍໄດ້ ຫຼືວ່າຮູ້ສຶກໂຕ ຮູ້ສຶກທັນຫັ້ນນະ. ຕອນນີ້ເຮົາກຳລັງຄິດຢູ່ຫັ້ນນະ ເຮົາກໍຮູ້ສຶກໂຕ ແຕ່ວ່າບໍ່ໄດ້ໄປຫ້າມຄວາມຄິດເດ້. ມັນຄິດຢູ່ ເຮົາຮູ້ສຶກໂຕຢູ່ ເຮົາກໍຢູ່ຊື່ ຮູ້ຢູ່ ຮູ້ຢູ່ຊີ້ນະ ມັນກໍຢູ່ໄປ. ສຳຄັນຄືສ້າງ ຄືວ່າຫຍັງເກາະ ໃຫ້ສ້າງຄວາມຮູ້ສຶກໂຕໃຫ້ມັນມີຕະຫຼອດ. ເມື່ອວ່າເຮົາຮູ້ສຶກໂຕ ຮູ້ສຶກໂຕໄປຕະຫຼອດນີ້ ມັນຈະກາຍເປັນນິໄສ ເປັນນິໄສ ລັກສະນະຂອງຄົນທີ່ຮູ້ສຶກໂຕໄວນະ. ມີຫຍັງມາກໍຮູ້ສຶກໂຕ ຫຍັງຮູ້ສຶກໂຕ ຮູ້ສຶກໂຕນີ້ ໂຕນີ້ມັນຈະສະສົມ ແລ້ວມັນກະ ຈະສາມາດຕັດວັງວົນໄດ້ ຕັດອາລົມໄດ້ ຕັດຄວາມທຸກໄດ້. ຄວາມຮູ້ສຶກໂຕກໍເປັນສະຕິວ່າຊັ້ນນະ. ນັ້ນແຫຼະຄືສະຕິ. ສະຕິກໍໄດ້ ຮູ້ສຶກໂຕກໍໄດ້ ຄືກັນແຫຼະ. ໝາຍເຖິງຮູ້ສຶກໂຕຢູ່ໃນປັດຈຸບັນ ຄືທີ່ເຮົາເປັນຕອນນີ້ນະ ນີ້ຮູ້ສຶກແບບນີ້ນີ້. ຄວາມຮູ້ສຶກນີ້ ມັນຈະບໍ່ມີອາລົມເດ້. ເວລາເຮົາຮູ້ສຶກໂຕນີ້ ເຮົາຈະບໍ່ເຫງົາແມ່ນບໍ່? ຕອນໃດທີ່ເຮົາເຫງົາ ສະແດງວ່າເຮົາບໍ່ໄດ້ຮູ້ສຶກໂຕເດ້. ຕອນໃດທີ່ເຮົາໂກດແລ້ວ ເຮົາກໍບໍ່ຮູ້ສຶກໂຕຄືກັນ. ຕອນໃດເຮົາຄິດຮອດບຸກຄົນຜູ້ນັ້ນ ກໍສະແດງວ່າເຮົາບໍ່ໄດ້ຮູ້ສຶກໂຕ. ຫຼືວ່າເຮົາໄປຄິດຮອດວັດຖຸສິ່ງຂອງບໍ ເຮົາກໍບໍ່ໄດ້ຮູ້ສຶກໂຕເດ້. ຮູ້ສຶກໂຕ ເຮົາຮູ້ສຶກໂຕນີ້ ມັນຈະເປັນພາບຊື່ໆ ແມ່ນບໍ່ຄູບາ? ມັນຈະເປັນພາບຊື່ໆເດ້ ຖ້າເຮົາຮູ້ສຶກໂຕນີ້. ແຕ່ວ່າມັນຈະບໍ່ໄດ້ຄິດຮອດນະ ໝາຍເຖິງວ່າມັນຄືເຫັນພາບ ແຕ່ວ່າມັນບໍ່ໄດ້ຄິດຮອດຫັ້ນນະ. ນີ້ນະ ເຮົາຮູ້ສຶກໂຕ. ແຕ່ຖ້າເຮົາບໍ່ຮູ້ສຶກໂຕນີ້ ເຮົາຄິດເຫັນພາບແລ້ວກໍຄິດຮອດພາບນັ້ນເລີຍຊີ້ນະ. ມັນມີອາລົມທີ່ໄປຄິດຮອດກັບພາບໂຕນັ້ນ ນີ້ກໍວ່າມັນຜູກກັນແລ້ວ ມັນເຊື່ອມກັນແລ້ວ. ຄວາມຄິດຮອດນັ້ນແຫຼະ ມັນເກີດຂຶ້ນມາ ເພາະວ່າເຮົາບໍ່ມີຄວາມຮູ້ສຶກໂຕ. ເຮົາຄິດໄດ້ນະ ບໍ່ ສົມມຸດເຮົາຄິດເຖິງບຸກຄົນເນາະ ກໍຄິດໄດ້ ບໍ່ໄດ້ຜິດຫຍັງເດ້ ບໍ່ໄດ້ຜິດຫຍັງ. ຄິດຮອດວັດຖຸສິ່ງຂອງ ເຮືອນຊານບ້ານຊ່ອງ ຄິດຮອດໄດ້. ນັ້ນແຫຼະ ແຕ່ວ່າຢ່າໄປຄິດຮອດ ເພາະຄວາມຄິດຮອດນະ ພະພຸດທະເຈົ້າເພິ່ນວ່າມັນເປັນຄວາມທຸກ. ຄວາມຄິດຮອດມັນທຸກເດ້. ແຕ່ຄິດເຫັນພາບໄດ້. ສ່ວນຫຼາຍມັນປຸງຂຶ້ນມາແລ້ວເຮົາບໍ່ທັນເນາະ. ເຮົາກໍເລີຍຮູ້ສຶກມັນເດ້. ສ່ວນຫຼາຍບໍ່ທັນ ມັນປຸງ ມັນ ເຮົາກໍວ່າບໍ່ທັນ ເພາະວ່າເຮົາບໍ່ໄດ້ຝຶກຄວາມຮູ້ສຶກໂຕໄວ້ດຸໆ. ເພິ່ນຈຶ່ງໃຫ້ຕື່ນໂຕ ໃຫ້ຢູ່ກັບຄວາມຮູ້ສຶກໂຕ ແບບທີ່ຮູ້ສຶກນະ ທີ່ເຮົາຢູ່ປັດຈຸບັນແບບນີ້ນະ. ຢ່າງເຊັ່ນວ່າເຮົາດື່ມນ້ຳເຢັນກໍໄດ້ ນັ້ນກໍເປັນຄວາມຮູ້ສຶກໂຕເນາະ. ເວລາອາກາດຮ້ອນໆ ເຮົາກິນນ້ຳເຢັນລົງໄປ ເຮົາກໍຈະສາມາດສຳຜັດເຖິງຄວາມເຢັນ ແບບນັ້ນກໍໄດ້ ເປັນວິທີສ້າງຄວາມຮູ້ສຶກໂຕແບບໜຶ່ງ. ຫຼືວ່າຢູ່ບ່ອນໂລ່ງໆ ອາກາດເຢັນສະບາຍໆແບບນີ້ ມັນກໍເປັນວິທີສ້າງຄວາມຮູ້ສຶກໂຕແບບໜຶ່ງ. ຫຼືວ່າເຮົາຈະບໍລິກຳພຸດໂທ ມັນກໍເປັນວິທີສ້າງຄວາມຮູ້ສຶກໂຕກໍໄດ້. ແຕ່ບາງຄົນນີ້ທີ່ເຂົາຝຶກຫຼາຍນີ້ ເຂົາບໍ່ຈຳເປັນຕ້ອງເຮັດຈັ່ງຊັ້ນກໍໄດ້. ບາງທີເຂົານອນເຂົາຮູ້ສຶກໂຕໄດ້ທັນທີເລີຍ ເຂົາຈະຮູ້ສຶກທັນຈິດໃຈຂອງເຂົາເລີຍ ອາລົມຈະບໍ່ເກີດຂຶ້ນເລີຍຊີ້ນະ. ແຕ່ຖ້າເຮົາຍັງນອນ ຍັງຮູ້ສຶກໂຕບໍ່ໄດ້ຊີ້ນະ ຍັງໄປ ຍັງບໍ່ທັນຊີ້ນະ ເຮົາກໍອາໄສການຢູ່ພາຍນອກ ເຊັ່ນວ່າ ການຢູ່ກັບບ່ອນເຢັນໆ ບ່ອນສະບາຍໆຊີ້ນະ ແມ່ນບໍ່? ເວລາເຮົາພັກຜ່ອນນີ້ ມັນກໍຈະຮູ້ສຶກໂຕໄດ້ ທຳສະບາຍໆ ປັດຈຸບັນ ປັດຈຸບັນ. ແຕ່ກີ້ນີ້ຂ້ານ້ອຍຝັນນີ້ ແບບຝັນບໍ່ດີນີ້ຄຸມໄດ້ເລີຍ ດຽວນີ້ຄືວ່າຄຸມມັນບໍ່ໄດ້ເລີຍ ນະ. ຈິດມັນຄືວ່າກຳລັງ ຖ້າເຮົາປ່ອຍ ຖ້າເຮົາປ່ອຍມັນດຸໆ ມັນກໍຈະ ສຸດທ້າຍມັນກໍຈະຄຸມບໍ່ໄດ້ ແລ້ວເຮົາກໍຈະຖືກຈິດຂອງເຮົາຄຸມເອງ. ໃຊ່ ມັນແຕ່ກີ້ຄຸມມັນໄດ້ ດຽວນີ້ ໂອ້ ບໍ່ທັນມັນເລີຍ. ການຝັນມັນແບບລາມົກເລີຍ ແຕ່ກີ້ຕື່ນ ຂຽວລຸກຂຽວນັ້ນ ດຽວນີ້ ໂອ້ ບໍ່ທັນມັນເລີຍ. ຖ້າປ່ອຍ ບໍ່ມີຄວາມຮູ້ສຶກໂຕດຸໆນີ້ ສຸດທ້າຍກໍຈະຖືກຈິດມັນຄວບຄຸມ ແລ້ວເຮົາກໍຈະໄປຕາມຈິດຂອງເຮົາເລີຍ. ຄວາມທຸກຄວາມລຳບາກມັນກໍບີບເຮົາໄດ້ເຕັມທີ່ ບໍ່ ເຮົາຢາກອອກກໍຕ້ອງສ້າງຄວາມຮູ້ສຶກໂຕແຫຼະເປັນທາງອອກ. ດຽວນີ້ຮູ້ສຶກວ່າມັນຮຸກເດ້ ຮຸກ ຄືລາລາກໍຮຸກ ເອົ້າ ເບິ່ງ ມັນຄືຮຸກກວ່າ ຄືຍ່າງຫຼາຍກໍຮຸກ ນັ່ງຫຼາຍກໍຮຸກ ນອນຫຼາຍກໍຮຸກ ໂອ້ ອະດີດເຮົາເຄີຍປ່ອຍຈິດເຮົາ ແລ້ວກໍສຸດທ້າຍກໍຖືກຈິດມັນຄອບງຳ ເມື່ອຈິດຄອບງຳ ຈິດມັນຄອບງຳເຮົາແລ້ວ ເຮົາກໍຈະເປັນທຸກ. ແຕ່ວ່າດີທີ່ເຮົາເຫັນວ່າເຮົາເປັນທຸກ ກໍສະແດງວ່າເຮົາຍັງມີຄວາມຮູ້ສຶກໂຕໃນການທີ່ຈະຢັບຢັ້ງມັນໄດ້ຢູ່. ເຮົາຍັງສາມາດຈະຢັບຢັ້ງມັນໄດ້ຢູ່ ເພາະເຮົາຍັງຮູ້ວ່າເຮົາຍັງທຸກຢູ່ເດ້. ມັນກໍເປັນເບື້ອງຕົ້ນທີ່ຈະສ້າງຄວາມຮູ້ສຶກໂຕຂຶ້ນໃໝ່ຊີ້ນະ. ມັນເປັນເບື້ອງຕົ້ນທີ່ເຮົາຕ້ອງຮູ້ຈັກວ່າ ໂອ້ ຕອນນີ້ເຮົາທຸກ ເຮົາຈຶ່ງຈະສາມາດສ້າງຄວາມຮູ້ສຶກໂຕໃໝ່ໄດ້. ມັນຈຶ່ງຈະຕື່ນໂຕຂຶ້ນມາອີກ. ເມື່ອເຮົາປະໝາດ ເຮົາປ່ອຍອີກ ມັນກໍຈະຖືກມັນຄອບງຳອີກ. ບັດນີ້ເວລາທີ່ຖືກມັນຄອບງຳນີ້ ມັນກໍເປັນແບບນັ້ນລະ ຄືເຮົາບໍ່ມີອຳນາດນະ ຕ້ອງຖືກສັ່ງການຫັ້ນແຫຼະ. ບາງທີກໍຢູ່ຊື່ກໍເປັນນັ້ນເປັນນີ້ຊີ້ນະ ກໍເລີຍໂທດຜູ້ນັ້ນໂທດຜູ້ນີ້ຊີ້ນະ ໂທດດິນຟ້າອາກາດ. ບາງທີຝົນຕົກບໍ່ຖືກການເວລາກໍໄປໂທດ ເຊັ່ນວ່າໂທດຕົວເອງກໍມີ ເຊັ່ນວ່າ ເຮົານີ້ມີບຸນນ້ອຍ ບາງທີກໍໄດ້ນີ້ ຫຼືວ່າ ໂອ້ ເທວະດາບໍ່ເຫັນໃຈ ນີ້ບໍ່ ມັນໂທດໄປ ໂທດມາເດ້. ວ່າເປັນນຳຜູ້ນັ້ນເຮັດແບບນັ້ນນະ ຝົນຈຶ່ງຕົກຂຶ້ນມານີ້ ເຫັນບໍ່? ມັນຈະໂທດຕົວເອງ ໂທດຜູ້ອື່ນ ໂທດຕ່າງໆນານາ ມັນຈະເປັນແບບນັ້ນ ເພາະວ່າຖືກມັນຄອບງຳເດ້. ແຕ່ຍັງດີເຮົາຍັງມີພື້ນຖານ ຄືຄວາມຮູ້ສຶກໂຕນີ້ ໂຕນີ້ເປັນພື້ນຖານ ຄວາມຮູ້ສຶກໂຕ ຄືໂຕກໍມາຈາກ ອັນເຫັນໂທດນັ້ນແຫຼະ ວ່າເປັນທຸກ. ມັນກະໄດ້ ຈິດມັນແບບໄປພຸ້ນໄປພີ້ ມັນຄຶດຂຶ້ນມາແລ້ວ ລຳຄານ ມັນຄຶດຂຶ້ນມາ ດຽວໄປພຸ້ນເນາະ ໂອ້ ພີ້ ໂຕນີ້ນະ ເປັນເຮົາໄປທ່ຽວດຸໂພດບໍ່? ມັນເປັນນິໄສຂອງເຮົາ ຕອນນັ້ນບໍ່ໄດ້ສຳຄັນເດ້. ເຮົາເຫັນຈິດໃຈຂອງເຮົາ ມັນຄຶດໄປຄຶດມາ ມັນຫ້າມບໍ່ ມັນເປັນຕາມປົກກະຕິ ມັນເປັນຫຍັງ ມັນຄືບໍ່ຄຶດໄປເອງ ຕອນນັ້ນບໍ່ໄດ້ສຳຄັນເດ້ ມັນເປັນເລື່ອງຂອງມັນ. ອັນດີແລ້ວທີ່ເຮົາເຮັດນະ ຖືກແລ້ວ ນີ້ຄືເຮົາຮູ້ທັນແລ້ວ ຄືຖືກຕ້ອງແລ້ວ ເຮົາຮູ້ທັນໃນສິ່ງທີ່ເຮົາເປັນຊື່ໆ ເຮົາຮູ້ສຶກໂຕເລີຍ ເຮົາຮູ້ຈັກນິໄສຂອງຕົວເອງ ຮູ້ທັນ ຕອນນີ້ມັນຄິດ ຖ້າເຮົາຮູ້ທັນ ເຮົາຮູ້ສຶກໂຕຈັ່ງຊີ້ ມັນກໍຈະຖືກຕ້ອງ ເປັນທາງເດີນຖືກຕ້ອງ ມັນຈະຄ່ອຍໆເຮັດຊື່ໆ ແລ້ວມັນຈະບໍ່ມີອາລົມຕໍ່ໄປນະ ມັນຈະເປັນແຕ່ພາບຊື່ໆ.